ລາຍງານຂອງສານກໍຖືວ່າຄົບຖ້ວນ. ບັນດາໜ້າວຽກຕ່າງໆທີ່ຈຳເປັນ ແລະ ສຳຄັນກໍໄດ້ສະແດງອອກຢູ່ໃນບົດສະຫຼຸບເນາະ. ແຕ່ຂ້າພະເຈົ້າຢາກເຫັນແລ້ວເນາະ, ຂ້າພະເຈົ້າຢາກເນັ້ນຈຸດໜຶ່ງທີ່ມີຄວາມໝາຍຄວາມສຳຄັນເນາະ ຫຼາຍ. ຂ້າພະເຈົ້າຄິດວ່າຄືການປັບປຸງການສ້າງຄະນະສານປົກຄອງ, ໂຕນີ້ມີຄວາມໝາຍສຳຄັນຫຼາຍ. ມີຄວາມໝາຍສຳຄັນແນວໃດ? ຂ້າພະເຈົ້າຢາກມີຄວາມເຫັນຕື່ມແນວນີ້ເນາະ. ອັນທີໜຶ່ງ ຢາກໃຫ້ເຂົ້າໃຈເຖິງຈຸດພິເສດຂອງສານປົກຄອງເນາະ. ສານປົກຄອງນີ້ແມ່ນແກ້ໄຂຂໍ້ຂັດແຍ່ງຫຍັງເນາະ? ເຮົາກໍໃຫ້ເຂົ້າໃຈວ່າແມ່ນຂໍ້ຂັດແຍ່ງລະຫວ່າງ ອັນທີໜຶ່ງ ລະຫວ່າງຜູ້ປົກຄອງດ້ວຍກັນເນາະ, ອັນທີສອງ ລະຫວ່າງຜູ້ປົກຄອງ ແລະ ພົນລະເມືອງເນາະ ຫຼືເວົ້າ ເຮົາເວົ້າຕາມທິດສະດີກໍແມ່ນຜູ້ຖືກປົກຄອງຫັ້ນແຫຼະເນາະ. ແຕ່ວ່າເຮົາເວົ້າໃຫ້ມ່ວນກໍຄືແມ່ນພົນລະເມືອງ, ລະຫວ່າງຜູ້ປົກຄອງ ແລະ ພົນລະເມືອງ. ອັນທີສອງ ຈຸດພິເສດອັນທີສອງ ແມ່ນການແກ້ໄຂຄະດີປົກຄອງນີ້ແມ່ນອີງໃສ່ລັດຖະທຳມະນູນ ແລະ ກົດໝາຍ. ແລະ ນອກຈາກນັ້ນ ຄືກັບສານອື່ນໆເນາະ, ຄະນະສານອື່ນໆ, ແຕ່ນອກຈາກນັ້ນຍັງອີງໃສ່ປະເພນີສານ. ໝາຍຄວາມວ່າທຸກຄຳຕັດສິນຂອງຄະນະສານ ຂອງສານປົກຄອງ ຈະກາຍເປັນກົດໝາຍໂດຍອັດຕະໂນມັດເນາະ, ຈະເປັນບ່ອນອີງໃນການຄຳຕັດສິນຕໍ່ໆໄປ, ຄັ້ງຕໍ່ໆໄປ, ໃນຈຸດພິເສດໜຶ່ງຂອງສານປົກຄອງ. ອັນທີສາມ ຜົນຂອງການຕັດສິນໃນຄະດີປົກຄອງນີ້ ຈະບໍ່ແມ່ນເອົາໄປໃສ່ຄຸກ, ຈະບໍ່ແມ່ນອັນປົດຕຳແໜ່ງເນາະ. ອັນນີ້ຫຼາຍຄົນກໍຊິຢ້ານວ່າ ຄັນມີສານປົກຄອງ ແລະ ຜູ້ຢູ່ໃນຕຳແໜ່ງບໍລິຫານຫຍັງຕ່າງໆນີ້ ຊິຖືກປົດຕຳແໜ່ງ, ຊິຖືກອັນນັ້ນນີ້, ບໍ່ແມ່ນເນາະ. ໃນຜົນຂອງຄຳຕັດສິນຂອງສານປົກຄອງນີ້ ແມ່ນການລົບລ້າງ, ການຢຸດເຊົາ, ການຍຸຕິບັນດາຄຳສັ່ງ, ບັນດານິຕິກຳຕ່າງໆ ທີ່ລຸ່ມກົດໝາຍ, ທີ່ບໍ່ຖືກຕ້ອງຕາມກົດໝາຍ, ທີ່ອອກໄປແລ້ວໂດຍອົງການບໍລິຫານແຕ່ລະຂັ້ນຫັ້ນເນາະ, ທີ່ບໍ່ຖືກຕ້ອງຕາມກົດໝາຍ ຈະຖືກລົບລ້າງໂດຍສານເນາະ. ຖ້າວ່າມັນມີຜົນກະທົບຕໍ່ພົນລະເມືອງ, ຕໍ່ອັນນັ້ນ ມີຜົນເສຍຫາຍຕໍ່ບຸກຄົນ, ນິຕິບຸກຄົນ, ກໍຈະມີການຊົດໃຊ້ຊົດເຊີຍກັນແນວນັ້ນເນາະ. ອັນນີ້ແມ່ນຈຸດພິເສດຂອງສານປົກຄອງ, ຢາກອະທິບາຍແນວນັ້ນ. ອັນທີສອງນີ້ ຢາກເວົ້າວ່າເຫດຜົນວ່າເປັນຫຍັງພວກເຮົາຈຶ່ງເພີ່ມທະວີບົດບາດຂອງສານປົກຄອງໃນການພິພາກສາຄະດີໃນຕໍ່ໄປນີ້, ພວກເຮົາຕ້ອງປັບປຸງໃຫ້ເຂັ້ມແຂງເນາະ. ຢູ່ໃນບົດສະຫຼຸບຍັງບໍ່ໄດ້ອອກຈັກຄະດີວ່າສານປົກຄອງໄດ້, ເຮົາແຕ່ງຕັ້ງມາແຕ່ດົນແລ້ວ, ຄຳຕັດສິນຍັງບໍ່ມີ. ອັນນີ້ຄິດວ່າຕ້ອງໄດ້ເພີ່ມທະວີບົດບາດຂອງສານປົກຄອງ. ອັນທີໜຶ່ງ, ເຫດຜົນທີໜຶ່ງ ແມ່ນຍູ້ແຮງທິດຂອງການສ້າງລັດທີ່ປົກຄອງດ້ວຍກົດໝາຍເນາະ. ທຸກສາຍພົວພັນໃນສັງຄົມຕ້ອງຖືກດັດປັບໂດຍກົດໝາຍ ແລະ ກໍຕ້ອງຖືກໄດ້ຜ່ານຂະບວນການຍຸຕິທຳເນາະ, ລວມທັງສາຍພົວພັນລະຫວ່າງຜູ້ປົກຄອງ ແລະ ຜູ້ຖືກປົກຄອງ ແລະ ລະຫວ່າງຜູ້ປົກຄອງດ້ວຍກັນ. ອັນນີ້ເຫດຜົນທີໜຶ່ງເນາະ, ເຊິ່ງວ່າເຫດຜົນນີ້ກໍນອນຢູ່ໃນໂຄງການການເມືອງຂອງພັກເຮົາສະບັບທີ 3 ຢູ່ໃນແຜນນະໂຍບາຍທີ 9 ກໍໄດ້ເວົ້າເຖິງວ່າ ການສ້າງລັດປະຊາທິປະໄຕປະຊາຊົນທີ່ປົກຄອງໂດຍກົດໝາຍເນາະ. ອັນນີ້ພວກເຮົາກຳນົດໄວ້ແລ້ວ. ຄັນເຮົາບໍ່ເລີ່ມແຕ່ດຽວນີ້ເນາະ, ແຜນງານຕົວນີ້ກໍ ເປັນຈັ່ງໃດພີ່ນ້ອງ? ສານປະຊາຊົນປົກຄອງດ້ວຍລະບຽບກົດໝາຍ ເປັນອີ່ຫຍັງລະ? ຢູ່ໃສລະລະບຽບ? ຢູ່ໃສລະກົດໝາຍ? ໂຕເອງຫັ້ນລະເປັນຕົວການເລື່ອງກົດລະບຽບ ເລື່ອງກົດໝາຍຫັ້ນ. ມາດຕານັ້ນມາດຕານີ້ ຂໍ້ນັ້ນຂໍ້ນີ້ກັນຢູ່. ຢູ່ໃສກະລະບຽບກົດໝາຍຫະ? ບໍ່ມີແມ່ນລະວະ? ໂຕເອງລະໂຕດີກໍໄປຂາຍໝົດດິນດອນຕອນຫຍ້າ ປ່າໄມ້ບໍ່ແຮ່ ໂກງກິນພໍ່ແມ່ປະຊາຊົນ. ຢູ່ໃສລະລະບຽບໂຕເອງ ກົດໝາຍໂຕເອງ? ມັນບໍ່ມີລະບຽບກົດໝາຍໂຕເອງ. ມີແຕ່ຄຳເວົ້າຄຳວ່າຊື່ໆ. ອອກກົດໝາຍໂຕເອງເຮັດບໍ່ໄດ້ ໂຕເອງເຮັດຜິດເອງຫັ້ນ. ອອກໃຫ້ຄົນອື່ນ ແຕ່ວ່າຄົນອື່ນໄປປະຕິບັດ ໂຕເອງບັດຍິ່ງຕົວດີ ຍິ່ງຕົວໂກຫົກ ຍິ່ງຕົວເກາະຫຼອກລວງ. ນີ້ລະຕົວປັນຫາມາຢູ່ນີ້ລະ. ເມື່ອເຈົ້າໂກຫົກ ເຈົ້າຫຼອກ ເຈົ້າລວງ ກໍແນ່ນອນແມ່ນບໍ່? ຜົນກະທົບມັນກໍຕົກໃສ່ປະເທດຊາດບ້ານເມືອງ ພໍ່ແມ່ປະຊາຊົນແມ່ນບໍ່? ປານນັ້ນຢ່າວ່າ ໂອ້ ຕົວເອງມີລະບຽບ ມີກົດໝາຍ ມີອັນນັ້ນ ມີອັນນີ້ ມັນບໍ່ແມ່ນພີ່ນ້ອງ. ມັນເປັນການໂກຫົກ ມັນເປັນການຫຼອກລວງເສີຍໆດອກ. ມັນເປັນການຕົ້ມຕຸນຕົວະກັນເສີຍໆດອກ. ມາດຕານັ້ນມາດຕານີ້ ກົດໝາຍກໍກົດໝາຍມຶງ ມຶງເປັນຄົນເຮັດກົດໝາຍ ມຶງເປັນຄົນປະຕິບັດ. ອອກກົດໝາຍຫຍັງມານີ້ ມີແຕ່ໃຫ້ພໍ່ແມ່ປະຊາຊົນໝົດຮັບພາລະອັນກົດໝາຍເພິ່ນ. ອັນເພິ່ນອອກກົດໝາຍກາຍເປັນຕົວດີເສີຍໆ. ອອກກົດໝາຍນັ້ນກໍເອງເປັນຕົວດີ ອອກກົດໝາຍນີ້ກໍຕົວເອງເປັນຕົວດີ ທຸກສິ່ງທຸກຢ່າງນະ ສິ່ງທີ່ມຶງອອກກົດໝາຍ ມຶງເປັນຕົວດີທັງນັ້ນ. ຄົນທີ່ຮັບຜິດຊອບກົດໝາຍຄືພໍ່ແມ່ປະຊາຊົນນີ້ລະ. ກູຜິດນັ້ນນະ ກູຜິດນີ້ນະ ຜິດກົດໝາຍເພິ່ນ. ຄົນທີ່ຮັບເຄາະຄືປະຊາຊົນນີ້. ມຶງບໍ່ອອກກົດໝາຍ ຢູ່ທາງມຶງເຮັດ ຢູ່ທາງມຶງທຳ ຢູ່ທາງມຶງອອກ. ຄົນທີ່ຮັບຜິດຊອບລະບຽບກົດໝາຍຄືພໍ່ແມ່ປະຊາຊົນ. ອັນນັ້ນຜິດ ອັນນີ້ຜິດ ຕົວເອງລະຖືກຢູ່ຕະຫຼອດຢູ່ ຖືກເປັນຮ້ອຍປີພັນປີ ກູຈະບ້າຕາຍວ່າລະບຽບມຶງ ກົດໝາຍມຶງ. ຟັງເອົາພີ່ນ້ອງນະ ລະບຽບກົດໝາຍພັກລັດນີ້ ເອື້ອເຟື້ອຕໍ່ພັກຕໍ່ລັດ ເອື້ອເຟື້ອຄົນໃນພັກໃນລັດ ຄົນໃນລາຊະການຂອງມັນນະ. ນີ້ລະພີ່ນ້ອງ ບໍ່ໄດ້ໃສ່ຮ້າຍປ້າຍສີດອກຂ້ອຍ. ມັນອອກກົດໝາຍຫຍັງກໍແລ້ວແຕ່ ມັນເປັນຜົນປະໂຫຍດຕໍ່ມັນໝົດລະ. ເຮັດໃດມັນຊິໄດ້ ເຮັດໃດມັນຊິລວຍ ມັນກໍອອກໃສ່ກົດໝາຍອະ. ຄົນທີ່ຮັບຜິດຊອບກົດໝາຍໃຜລະ? ກໍປະຊາຊົນນີ້ລະ ຄົນຕາດຳໆນີ້ລະ ຄືເຮົາເຈົ້າຂ້ອຍນີ້ແຫຼະ ເປັນຄົນຮັບຜິດຊອບກົດໝາຍ. ເພາະວ່າມັນຜິດກົດໝາຍມັນ ໄປເຮັດອັນນັ້ນກໍຜິດ ເຮັດນີ້ກໍຜິດນີ້ລະ. ຄືຂ້ອຍເວົ້າພັກລັດນີ້ ຂ້ອຍກໍຜິດອີກນີ້ ວ່າລາວໂຄ່ນລົ້ມລະບອບ ວ່າລາວເປັນເຜດັດການ ເປັນສັດຕູ ເປັນຈັກກະພັດ ເປັນສັກດິນາ ເປັນບຸລີ ຈັ່ງຊີ້ຈັ່ງຊັ້ນ. ຄືເປົ້າໝາຍຂອງພັກລັດເລີຍ ຄົນທີ່ຕໍ່ຕ້ານພັກລັດນີ້ ຄົນທີ່ວ່າໃຫ້ພັກລັດນີ້ ກໍມັນກໍຢູ່ທາງເຮັດລະບຽບເຮັດກົດໝາຍ ເຮັດກົດໝາຍອອກມາບໍ່ມີໂທດບໍ? ບໍ່ມີຈັບຜູ້ໃດໃສ່ຄຸກ ໂຢ ປານໃດກຸຊິອອກລະບຽບ ອອກຮອດ 100 ປີກໍໄດ້ລະບຽບ ອອກ 1000 ປີກໍໄດ້ກົດໝາຍນີ້. ຄົນທີ່ເອົາໄປປະຕິບັດຄືພໍ່ແມ່ປະຊາຊົນ ຄົນທີ່ຮັບຜິດຄືພໍ່ແມ່ປະຊາຊົນ. ນີ້ລະ ນິຕິລະບຽບກົດໝາຍພວກເຈົ້າ ເຂົ້າຂ້າງພວກເຈົ້າເບິດລະ ເອື້ອໃຫ້ພວກເຈົ້າເບິດທຸກສິ່ງທຸກຢ່າງ. ແຄ່ນີ້.